ຄົນ. ຢາມຫ້ວຍໂຕນີ້ອີກ ເຫັນມັນໂດດຫວ່າງຢານີ້. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບຕອນເຊົ້າວັນນີ້ ຂ້ອຍກະໄດ້ອອກໄປຢາມກັບດັກທີ່ເຮົາໃສ່ໄວ້ມື້ວານນີ້. ບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ທຸກຄົນສາມາດຕິດຕາມການຢາມກັບດັກຂອງເຮົາໃນຕອນເຊົ້າວັນນີ້. ອັນນີ້ສວນໝາກເຜັດເກົ່າ. ໂອ້ ຍັງປຽກ ນ້ຳໝອກນີ້ມັນຕິດ. ບັນຍາກາດຍາມເຊົ້າ. ໂອ້ ຫຼັງທຳອິດ ມັນບໍ່ຖືກ ພີ່ນ້ອງເອີຍ. ຍັງຄືເກົ່າ ແຕ່ເຮົາຊິໄປເລີຍ ຢາມຕໍ່. ສຳລັບຫ້ວຍໂຕນີ້ນີ້ ເຮົາໃສ່ພຽງແຕ່ 10 ຫຼັງ. ເຮົາມາເບິ່ງຫຼັງທີສອງຢູ່ນີ້. ໂອ້ ບ່ອນກົກຄານີ້ກໍຍັງຄືເກົ່າ ແຕ່ວ່າເຮົາຊິປະໄວ້ ຍັງບໍ່ທັນກູ້. ຫຼັງທີສອງແລ້ວ ແຕ່ວ່າຕາມເບິ່ງນີ້ໜ້າຈະບໍ່ໄດ້ໜູແຫຼະ ເພາະວ່າຕາມຫ້ວຍໂຕນີ້ເຂົາກໍໃສ່ແລ້ວ. ໂອ້ຍ ຫຼັງໂຕນີ້ນີ້ ມັນກິນຢູ່ຮະ ມັນລັ່ນ ເຫັນບໍ່ ຄົນ ໜ້າເສຍດາຍ ມີແຕ່ຄົນ ໂຕມັນບໍ່ຖືກ. ໂອ້ ແມ້ແຕ່ເຮົາຊິຫ້າງໄວ້ ຄົນ ເຫັນບໍ່ນີ້ ຄົນຂອງມັນ ບໍ່ຖືກພໍໂຕຊ້ຳ. ແມ້ແຕ່ເຮົາຊິຫ້າງໄວ້ອີກ ຫ້າງໄວ້ລຽບຮ້ອຍ ມີແຕ່ເຮົາຊິພະຍາຍາມຫຼັງສຸດທ້າຍເລີຍ. ອັນນີ້ກໍຄືຫຼັງທີເກົ້າ. ຫຼັງສຸດທ້າຍຫັ້ນຢູ່ເທິງ. ຕອນນີ້ນີ້ເຮົາຢາມກະສຸດລຽບຮ້ອຍສຳລັບຫ້ວຍໂຕນີ້ ແຕ່ວ່າບໍ່ໄດ້ພໍໂຕເນາະ ຫຼັງສຸດທ້າຍນີ້ກະບໍ່ໄດ້. ມີແຕ່ເຮົາຊິຍ່າງລົງ ແລ້ວກະໄປຢາມບ່ອນທີ່ເຮົາໃສ່ແຄມສວນໝາກນັດອີກສອງຫຼັງ ແລ້ວກະໄປຢາມຫ້ວຍສຸດທ້າຍ ແລ້ວກະສຸດທ້າຍຈຶ່ງມາຢາມເບິ່ງຢູ່ຍອດຫ້ວຍທີ່ເຮົາເອົານ້ຳມັນມາໃສ່ໜອງ ແລ້ວກະເບິດເລີຍ. ບໍ່ຮູ້ວ່າຊິໄດ້ອັນນີ້ ເພາະວ່າອັນນີ້ກະ 10 ຫຼັງແລ້ວເຮົາຢາມ ແຕ່ວ່າຍັງບໍ່ທັນໄດ້ພໍໂຕ. ຫຼັງໜຶ່ງຫັ້ນມັນຫຼຸດ ເຫຼືອແຕ່ຄົນມັນ. ມີແຕ່ເຮົາຊິຍ່າງລົງເລີຍ. ໂອ້ ທາງອັນນີ້ກະລົງຍາກ. ຢູ່ລຸ່ມມັນມີແຕ່ກ້ວຍປ່າ. ເຮົາຍ່າງເມືອກະຮອດສວນມັນຕົ້ນແລ້ວ. ໂ ພໍດີແດດກໍເລີ່ມອອກເລີຍ. ຕອນນີ້ກໍເວລາ 8 ໂມງປາຍແລ້ວ. ມີແຕ່ເຮົາຊິຍ່າງລົງ. ຕອນນີ້ກໍຮອດເສັ້ນທາງແລ້ວ, ມີແຕ່ເຮົາຊິຍ່າງລົງເລີຍ ແລ້ວກໍຂຶ້ນໄປຢາມ. ເຮົາຂຶ້ນໄປຢາມກັບທີ່ເຮົາໃສ່ໄວ້ຢູ່ເທິງສວນສອງຫຼັງ. ແຖວນີ້ນີ້ແຫ້ງແລ້ວ ເພາະວ່າບໍ່ມີມັນຕົ້ນ. ໜູນີ້ສ່ວນນ້ອຍມັນຊິມາອາໄສຢູ່ແຖວນີ້. ຢູ່ນີ້ນີ້ເຮົາບໍ່ໄດ້ໃສ່ ໃສ່ຢູ່ເທິງ. ອ້າວ ບໍ່ມີຄືກັນ ຫຼືວ່າເຮົາກາຍແລ້ວບໍ່? ບໍ່ເຫັນ ຫຼືວ່າຢູ່ນີ້ບໍ່? ອ້າວ ບໍ່ມີຄືກັນ. ກັບຂອງເຮົາຈັກມັນໄປໃສ? ເບິ່ງ ຊິຂຶ້ນໄປເບິ່ງຢູ່ຫັ້ນ. ໂອ້ ນີ້ກັບບໍ່ຖືກ. ຫຼັງໜຶ່ງເຮົາກາຍແລ້ວ ເຮົາຊິຍ່າງລົງລຸ່ມອີກ. ໂອ້ຍ ກັບຂອງເຮົານີ້ເຂົາເອົາ ຈັກຜູ້ໃດມາລັກເອົາ. ນີ້ ຢູ່ນີ້ແຫຼະເຮົາໃສ່ມື້ວານ. ໂອ້ ໂພດອີ່ຫຼີ. ນີ້ ມັນຕົ້ນນີ້ເຂົາມາຖິ້ມຢູ່ນີ້. ຕາຍແລ້ວ. ໂອ້ ເນາະ ກັບເຮົາໃສ່ດີໆ ຍັງໝູ່ມາລັກເອົາ. ແໝ ໂອ້ ໜູກໍບໍ່ໄດ້ ແຖມເຂົາລັກກັບອີກ. ມີແຕ່ເຮົາຊິຍ່າງເມືອ. ໂອ້ຍ ເສຍດາຍ. ໂອ້ຍ ມາໃສ່ຮອບນີ້ນີ້ສວຍຄັກ ໜູກໍບໍ່ໄດ້ ແຖມເຂົາລັກກັບອີກ. ໂອ້ຍ ຕາຍແລ້ວ ມັນໂພດມັນເຫຼືອອີ່ຫຼີ. ໃສ່ກັບກໍຍັງມາລັກເອົາ. ໂອ້ ໜູກໍບໍ່ໄດ້ນີ້ ກັບກໍຍັງຖືກເຂົາມາລັກອີກ. ແຕ່ເຮົາຊິມາຢາມກັບທີ່ເຮົາໃສ່ຕາມຫ້ວຍ ຫ້ວຍນ້ອຍຕົວນັ້ນອີກ. ເຮົາຢາມຫ້ວຍຕົວນີ້ອີກ ຕາມຫ້ວຍຕົວນີ້ນີ້ ບໍ່ຮູ້ວ່າຊິມີຫຼືບໍ່ ແຕ່ເຮົາຢາມນຳກັນເລີຍ. ຕາມຫ້ວຍຕົວນີ້ນີ້ ເຮົາໃສ່ນີ້ຫົກຫຼັງ. ເຮົາຈະມາເບິ່ງຫຼັງທຳອິດເລີຍ. ໂອ້ໂຫ ຢູ່ເທິງຫັ້ນບໍ່ຖືກ ມີແຕ່ເຮົາຊິຍ່າງໄປເລີຍ. ບໍ່ເບິ່ງໃກ້ກໍໄດ້ ເພາະວ່າເຮົາເຫັນແລ້ວ. ເຮົາເຫັນກົບຢູ່ນີ້. ເຫັນມັນໂດດບາງຢ່າງ. ມີແຕ່ຂີ້ຕົມ. ນີ້ ໄດ້ກົບໂຕໜຶ່ງ ເຮົາເຫັນມັນໂດດຫວ່າງຢານີ້. ໜູນີ້ເຮົາບໍ່ໄດ້ ໄດ້ກົບ ໄຄແນ່ແຫຼະ ໃຫຍ່ຢູ່ອັນນີ້. ເຮັດປົ່ນໄດ້ຢູ່ ມີແຕ່ເຮົາຊິຢາມກັບເລີຍ. ເຮົາມາເບິ່ງຫຼັງທີສອງອີກ. ໂອ້ ຫຼັງທີສອງຫັ້ນກະບໍ່ຖືກ ມີແຕ່ເຮົາຊິຢາມເລີຍ ຈັກໜ້ອຍຢ້ານມັນແດດ. ນີ້ກະແດດເລີ່ມອອກແລ້ວ. ເຮົາມາຢາມຫຼັງສຸດທ້າຍແລ້ວ. ເອົ້າ ຢູ່ເທິງນັ້ນຫຼັງສຸດທ້າຍ. ໂອ້ ຍັງ ຫຼັງສຸດທ້າຍບໍ່ຖືກ ໄກ່ປ່າມັນຄັນ. ເຮົາເບິ່ງຈັກໜ້ອຍ ຢ້ານມີຂຽດອີກແຖວນີ້. ມີແຕ່ເຮົາຊິຍ່າງເລີຍ ຍ່າງເມືອ. ໂອ້ຍເນາະ ບໍ່ໄດ້ຊ້ຳ. ຫົກຫຼັງເຮົາຢາມຕາມຫ້ວຍ ແຕ່ນີ້ກໍບໍ່ໄດ້ ບໍ່ໄດ້ພໍໂຕ. ເຫຼືອອີກສາມຫຼັງນີ້ແຫ້ງແລ້ວ. ອັນນີ້ກໍແມ່ນສວນມັນຕົ້ນຂອງອ້າຍຍືງນີ້ແຫຼະ. ມີແຕ່ເຮົາຊິຢາມກັບດັກສາມຫຼັງແລ້ວ ແລ້ວກໍເມືອເລີຍ. ໂອ້ ເມື່ອຍຊື່ໆ. ນີ້ ຈັກແມ່ນອີ່ຫຍັງມັນເຈາະ. ມີດນີ້ເຮົາບໍ່ໄດ້ຖື ຖ້າວ່າເຮົາຖືນີ້ເຮົາຕັດເອົາ. ຢາມເລີຍ. ເຮົາມາເບິ່ງບ່ອນທໍ່ທີ່ເຮົາໃສ່ຫຼັງທຳອິດ. ໜູມັກມັນມາກິນທໍ່. ອ້າວ ບັດເຮົາໃສ່ກັບ ມັນບໍ່ມາເລີຍ. ມັນສະຫຼາດເດ້ໜູໂຕນີ້. ໂອ້ ຫຼັງໂຕນີ້ບໍ່ຖືກ ເຫຼືອແຕ່ຫຼັງສຸດທ້າຍອີກ. ໂອ້ຍ ຫັ້ນເດ້ ຫຼັງສຸດທ້າຍ ບໍ່ຖືກຄືກັນ. ໂອ້ ເມື່ອຍຊື່ໆ ເຮົາໃສ່ນີ້ ມື້ອື່ນນີ້ບາງທີຊິໄປກຸເລີຍ. ມີແຕ່ເຮົາຊິຍ່າງເມືອເລີຍ. ໜູກໍບໍ່ໄດ້ມື້ນີ້ນີ້ ແຖມກັບກະເສຍອີກ ມີຄົນມາລັກ. ໂອ້ຍ ມີແຕ່ເຮົາຊິຍ່າງເມືອເລີຍ. ຮອດສວນນີ້ເຮົາອາດຈະບໍ່ໄດ້ພັກແລ້ວ ເຮົາຊິເມືອບ້ານເລີຍ ເພາະວ່າຢູ່ບ້ານກະມີງານ ເຂົາຊິເຮັດງານດອງ ງານດອງພີ່ນ້ອງເຮົານີ້ແຫຼະ. ມື້ອື່ນນີ້ກະມາຮອດ ມື້ນີ້ເຮົາຕ້ອງໄດ້ກະກຽມ ກະເລີຍບໍ່ໄດ້ພັກ ບໍ່ໄດ້ຢູ່ທ່ຽງອີກ ແຕ່ຊິຍ່າງລົງເມືອເລີຍ. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຍູບໄດ້ເຮັດຄລິບຕໍ່ໆໄປ.